າມາໃນບ້ານນີ້ນີ້ ຂ້ອຍພູມໃຈ ເຮົາຍັງໄດ້ເຫັນການດຳລົງຊີວິດແບບດັ້ງເດີມ ດັ້ງເດີມ. ໂດຍຕະເປງບໍ່? ໂດຍພຽງ ໂດຍຕະເປງ ໂດຍເປງ ໂດຍເປງ ເຂົ້າກຳ. ບັນຍາກາດຍາມເຊົ້ານີ້ກໍພໍ່ບ້ານກໍມາຊ່ວຍນາຢູ່ພີ້ ພໍ່ບ້ານ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ. ມື້ນີ້ບ່າວສີຫອມມາຢູ່ທີ່ບ້ານລຶກລັບແຫ່ງໜຶ່ງ ເຂົາເອີ້ນວ່າບ້ານບູນະ ພາສາທາງການເອີ້ນກະບ້ານລະງີນະ ບ້ານລະງີ ເມືອງເຊໂປນ ແຂວງສະຫວັນນະເຂດ. ບ້ານທີ່ເປັນບ້ານທີ່ວ່າລຶກລັບຫຼາຍນະ ເພື່ອຊິເດີນທາງມາຮອດໝູ່ບ້ານນີ້ ໂອ້ໂຫ ເສັ້ນທາງຍາວໄກເດ້. ມື້ກ່ອນໆ ຊຸມເຮົາເດີນທາງມາແຕ່ເມືອງພີນ ຖ່າຍທອດວິຖີຊີວິດພໍ່ແມ່ພີ່ນ້ອງຊາວຊົນເຜົ່າບຣູເຮົາ ຕັ້ງແຕ່ຂອບເຂດເທດສະບານເມືອງເຊໂປນ ເລາະມາຮອດເຂດຊົນນະບົດທຸກຄົນເລີຍ. ເສັ້ນທາງອັນຍາວໄກ ຜ່ານພູຫຼາຍໜ່ວຍນະ ຫາມໂຫຍຫາມຮ້ອງມາ. ເປັນບ້ານທີ່ມີໄຟຟ້າໃຊ້ ແລ້ວກະມີສັນຍານອິນເຕີເນັດນະ ມີຈານດາວທຽມ ມີການເບິ່ງທີວີຢູ່ນີ້. ຖືວ່າເປັນບ້ານທີ່ຕັດຂາດຈາກໂລກພາຍນອກນະ. ເດີນທາງເຂົ້າມາກໍປະມານ 80 ປາຍກິໂລ ປະມານນີ້ກໍຈະຮອດໝູ່ບ້ານນີ້ນະ. ເປັນບ້ານດັ້ງເດີມນະ ການໃຊ້ຊີວິດແບບດັ້ງເດີມ ດັ້ງເດີມນະ. ເປັນບ້ານຊົນເຜົ່າທີ່ເຊື່ອຖືຜີ ມີວັດວາອາຮາມແຖວນີ້ ຍັງມີການຕຳເຂົ້າແບບບູຮານທຸກຄົນ. ອາຊີບຫຼັກຂອງຄົນແຖວນີ້ກໍຄືເຮັດໄຮ່ ປູກເຂົ້າ ແລ້ວກໍປູກແຂມນະ ເປັນຫຼັກລະ ລ້ຽງສັດນຳ. ຈັດເນື້ອທີ່ທຳການຜະລິດຢູ່ບ່ອນໜຶ່ງ ແລ້ວກະເນື້ອທີ່ລ້ຽງສັດບ່ອນໜຶ່ງນີ້ ເປັນບ້ານທີ່ກຳລັງເລີ່ມຫັນປ່ຽນຈາກວິທີການດຳລົງຊີວິດ ຈາກການເຮັດໄຮ່ມາເຮັດແຂມ ມາສວນແຂມໄວ້ເດ້ນະ. ແຕ່ວ່າແຖວນີ້ຍັງມີການປູກມັນຕົ້ນນະ ພີ່ນ້ອງຊາວໄທເອີ້ນມັນສຳປະຫຼັງນະ ຍັງບໍ່ທັນມີການປູກແຖວນີ້ ເພາະວ່າເສັ້ນທາງມັນມີແຖວນີ້ ເສັ້ນທາງຍາວໄກນະ. ເຮືອນປະຖົມປະຖານ ເຮືອນດັ້ງເດີມຍັງມີຫຼາຍແຖວນີ້. ເອົາ ເປັນແນວໃດມາຕິດຕາມຮັບຊົມວິຖີຊີວິດໃນຍາມເຊົ້າໆທຸກຄົນ. ເຮົາມາໃນບ້ານນີ້ນີ້ ຂ້ອຍພູມໃຈ ເຮົາຍັງໄດ້ເຫັນການດຳລົງຊີວິດແບບດັ້ງເດີມ ດັ້ງເດີມ. ຫຼາຍບ້ານກະມີເຮັດແລ້ວການຕຳເຂົ້ານະ ແຕ່ວ່າເຮົາມາໃນໝູ່ບ້ານນີ້ ໂອ້ໂຫ ຍັງໄດ້ເຫັນທຸກໆຫຼັງຄາເຮືອນນະ. ຕື່ນມື້ເຊົ້າມາເຮົາຈະໄດ້ຍິນສຽງຕຳເຂົ້າຕັ້ງແຕ່ 4 ໂມງນະ. ຜູ້ບາງຄົນກໍຟ້າວຈະໄປຖາງໄຮ່ ກໍຕ້ອງໄດ້ຕຳແຕ່ເຊົ້າ. ອໍ ຫຼືໂດຍນະຮະ ໂດຍຕະເປງບໍ່? ໂດຍພຽງ ໂດຍຕະເປງ ໂດຍເປງ ໂດຍເປງ ເຂົ້າກຳ ບ້ານເຮົາເອີ້ນເຂົ້າກຳ. ລະເຈົ້າໂດຍຈູຈະລົງຍະ ຈູ ແລະບາດໄປກິ ໄປ ມຽງຈູຍະເດ້ ອັນບໍ່ຮຽນຫັ້ນ ບໍ່ແມ່ນຮຽນເທື່ອຈູປານໃດ. ຍາໄອ້ຢັດໄມ້ຍະ ຕາໃຫ້ແຊມໃຫ້ໄປ. ຢ້ຽງຕະເບີນແຕງ ຊຸດເດີຍລະ. ແມະຂ້າງໃນບໍ່? ຕະເບີນຕໍ່ກັບ ເຕ້ຍ ທາຍກວດຕຶງດົງວິລກີ ກິບປະຕາດົງບໍ່? ດົງພະສົມບູນນະ. ອໍ ພະສົມບູນຕາດົງ ນີ້ ສອງແມ່ເຖົ້າຈະມາຕຳເຂົ້າໃນຍາມເຊົ້າໆ ທຸກມື້ທຸກມື້ແຫຼະ ວິດແຕ່ລະດູການນີ້ ສະນັ້ນກໍໄປຖາງໄຮ່ໄດ້ເຈົ້າ. ພຸ້ນ ຢູ່ເບື້ອງນັ້ນກໍຍັງກຽມພວກຫາບກະຕຸກ ຖືໂຫດລົງໄປລ້າງ ພຸ້ນແຫຼະ ຢູ່ແມ່ນ້ຳລຳເຊ. ຢູ່ບ້ານນີ້ຈະມີຫ້ວຍໄຫຼຜ່ານກາງໝູ່ບ້ານໄດ໋. ໄປ ເຮົາໄປເບິ່ງບັນຍາກາດຍາມເຊົ້າທີ່ໄກ່ກະໃນນີ້ເລີຍແນວ ຄໍໄກ່ເນາະ ອັນນີ້ລົກດ້ວຍນີ້ ຄໍໄກ່ ອໍ ໄກ່ມີແຕ່ງາມໆເນາະ ໄກ່ເນາະ. ໂອ້ ມີແຕ່ໄກ່ແນວໄກ່ລາດທັງໝົດເລີຍເນາະ ຄ້າຍໆຄືກັນກັບໄກ່ຕໍ່ນະ. ເຮັດແບບນີ້ເນາະ ໄດ້ຄໍໄກ່ເຂົາເຈົ້າເດີ ພໍໄດ້ລ້ຽງ ພໍໄດ້ຟັງສຽງມັນຂັນໃນຍາມເຊົ້າ. ໂອ້ ໄກ່ຫຼາຍບັນ ຍາມເຊົ້າຍາມແລງພຸ້ນ ເສັ້ນທາງທີ່ເຈົ້າເຮົາມານະ ມາພຸ້ນແຫຼະທຸກຄົນ. ໂອ້ ນ້ຳໃສ ນ້ຳເຢັນແຖວນີ້. ໂອ້ ບັນດານ້ອງໆ ລູກໆຫຼານໆ ມາຊ່ວຍນາຢູ່ພີ້ແຫຼະ ຍາມເຊົ້ານະ. ແມ່ຍິງກະຫາບກະຕຸກ ຫາບກະຕຸກມາຕັກນ້ຳຢູ່ພີ້ໄດ໋ ມາຕັກນ້ຳ ຍາມແລ້ງກະອາບນ້ຳຢູ່ພີ້ແຫຼະ. ໂອເຄ ເປີຍເດີປານໃດແຍະເນາະ ແມ່ນບໍ່? ເອີ ເປີຍເດີຢູ່ນີ້. ອັນນີ້ ສິ້ນຜ້າໜ້າແພເຂົາເຈົ້າຕາກຢູ່ນີ້ລະ ຫຼັງຈາກອາບ. ໂອ້ໂຫ ວິຖີຊີວິດຍາມເຊົ້າ. ເປັນກ້ອນຂີ້ຫີນຄົກລົກເຊັກເລັກ. ອັນນີ້ຄືຫ້ວຍ ຫ້ວຍລະງີ ຫ້ວຍສະຣີເນາະ ເຂົາເອີ້ນວ່າຫ້ວຍສະຣີ. ຄຳວ່າສະຣີ ສະຣີນີ້ແປບ້ານເຮົາຄືກົກໝາກໄຮ ກົກໝາກໄຮນະ. ໃສ່ແວ່ນ ຕະເປຣກຕະກະຕຸກເລີຍເນາະ ຕະເປຣກລະຄືຫາບ. ເອີ ແຕ່ປົກກະຕິມີເຫັນຜູ້ຊາຍມາຕັກນ້ຳ ແປກຢູ່ໃດ໋ ເຫັນແຕ່ແມ່ຍິງ. ຜູ້ຊາຍນີ້ເຂົາເຊື່ອຖືວ່າອັນນີ້ເປັນວຽກຂອງແມ່ຍິງ. ພໍຕາຕານແລ້ວບໍ່? ຖາງໄຮ່ແລ້ວບໍ່? ຮະ? ຍົວ ຍັງເນາະ ຍົວລະຄືຍັງ. ໄປ ອັນນີ້ຄືໜ້າວຽກຫຼັກໆຂອງຜູ້ຍິງລະ. ມາກັບອັນນັ້ນ ໄອ້ສີຫອມຄືເກົ່າ. ບັນຍາກາດຍາມເຊົ້ານີ້ກະພໍ່ບ້ານກະມາຊ່ວຍນາຢູ່ພີ້ ພໍ່ບ້ານ. ມື້ຄືນນີ້ເຮົານອນຢູ່ເຮືອນພໍ່ບ້ານເພິ່ນເອງ ຄືນນີ້ເຮົາມາແຕ່ລະເທື່ອຕ້ອງໄດ້ນອນເຮືອນເພິ່ນລະ. ງອຍບລອງ ຄືນກິນນ້ຳອ້ອຍນາເບິດກະຕຸກໜຶ່ງຄືນ ຄັກ. ນ້ຳອັນນີ້ເຂົາເອີ້ນວ່າຫ້ວຍສະຣີນີ້ ຈະມີຕົ້ນກຳເນີດມາແຕ່ປູ້ນ ຂອບເຂດບ້ານສະຕິງເກົ່າ ໄຫຼເລາະມາແຕ່ພຸ້ນໄດ໋ ຜ່ານພູສູງໆໂຕນີ້ແຫຼະ. ປາຫຼາຍຢູ່ເທິງນີ້ທຸກຄົນ. ເດ້ ເວລາໃຊ້ແລ້ວເຂົາເຈົ້າກະເອົາໂຫດນີ້ມາແຊ່ໄວ້ຢູ່ນີ້ ໂຫດສະລິກ. ສາຍນ້ຳລຳທານພູຜາປ່າດົງ ງາມທີ່ສຸດເລີຍຂອງປະເທດລາວເຮົາຢູ່ນີ້. ໃນເມື່ອກ່ອນເຂົາເຈົ້າຕັນເອົານ້ຳອັນນີ້ເຮັດຄັນພາຍ ແລ້ວເຂົາເຮັດຊື່ໄດ ໄດເຮັດໄຟຟ້ານ້ຳຕົກຕະກີ້. ມາຕອນນີ້ມີໄດ້ໃຊ້ແລ້ວນະ ເຂົາໃຊ້ແຜ່ນໂຊລາເຊວແລ້ວດຽວນີ້. ເຢັນໄດ້ໃຈຂະໜາດເລີຍ. ອັນນີ້ຄືວິທີການຊ່ວຍນາຍາມເຊົ້າ ທີ່ເຢັນ ໂອ້ ນ້ຳໄຫຼຈາກທຳມະຊາດ. ເຢັນແບບດຽວກັບນ້ຳເຮົາແຊ່ຕູ້ເຢັນຍາມເດືອນ 4 ເດືອນ 5 ນະ. ແນວນີ້ຕະຫຼອດໄດ໋ນ້ຳນີ້ນະ. ຖ້າວ່າເປັນຍາມເດືອນ 4 ເດືອນ 5 ແຮ່ງເຢັນກວ່ານີ້ນະ ເພາະວ່ານ້ຳນີ້ມັນຜ່ານມາຈາກກ້ອນຫີນທຸກໆກ້ອນເລີຍ ທີ່ໄຫຼຜ່ານປ່າດົງມາ. ໄປໄດ້ບາດນີ້ ກ່ຽວພຸ້ນໄດ໋. ມີຈັກຜູ້ເຖົ້າຜູ້ໜຸ່ມ ລຸມມາທາງພີ້ລະ. ນ້ຳນີ້ຈະໄຫຼໄປເຊີພຸ້ນເດ້ ຕົກເຊີແມ່ນ້ຳເຊບັງເຮງເດີ ຢູ່ຂອບເຂດບ້ານປົງດິນໝໍ້ພຸ້ນແຫຼະ. ຫ້ວຍອັນນີ້ເຂົາເອີ້ນວ່າຫ້ວຍສະຣີ ຖ້າວ່າແປພາສາເຮົາຄືຫ້ວຍກົກໄຮນະ ຫ້ວຍໄຮ. ເອົາ ຜູ້ໄປໄປ ຜູ້ເມີເມີ. ພຸ້ນແຫຼະ ບ່ອນເຂົາເຈົ້າຕັກ ກະຕັກຢູ່ບ່ອນສູງໆ ບ່ອນທີ່ມີຄົນອາບນ້ຳ ຕັກຢູ່ນ້ຳທີ່ໄຫຼຢູ່ເທິງພຸ້ນນະ. ອັນນີ້ຄືບັນຍາກາດ ແລະກະວິຖີຊີວິດໃນຍາມເຊົ້າຂອງແມ່ຍິງ ໂດຍສະເພາະແມ່ຍິງນີ້ ໂອ້ໂຫ ເຮັດວຽກຫຼາຍກວ່າຜູ້ຊາຍນະ. ເປັນຊົນເຜົ່າທີ່ເອົາປຽບຜູ້ຍິງກະວ່າແມ່ນ. ພຸ້ນ ອັນນີ້ຜູ້ເຖົ້າ ໃນເກນຜູ້ເຖົ້າ ຜູ້ເລີ່ມມີລູກໃພ້ ມີລູກເພີນະ ຕ້ອງໄດ້ຕັກນ້ຳຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ມັນຄືອາຊີບ ມັນຄືວິຖີຂອງເຂົານະ ປະເພນີຂອງເຂົາ ວັດທະນະທຳ ຂອງຊົນເຜົ່າບຣູ ຈັ່ງຊີ້ລະ ເຂົາຈະເຊື່ອຖືວ່າອັນນີ້ຄືໜ້າເວະຂອງແມ່ຍິງນະ. ໂອ້ໂຫ ນີ້ໜັງມັນເຢັນໆ ເດ້ໜັງ. ເບິ່ງກ່ອນ ພຸ້ນ ເຂົາເຈົ້າຈະໃຊ້ກະຕຸກເປັນພາຊະນະໃນການຕັກນ້ຳ ເພາະວ່າມັນຫາບໄດ້ງ່າຍ ແລ້ວກໍມີຝາອັດ ນະ ມີເຮໄດ໋ ຄັນວ່າເຮົາຫາບຄຸນີ້ເຮໄດ໋. ກະຕຸກກະຕະລາ. ໂອ້ ຜູ້ລະສາມ ຜູ້ລະສອງກະຕຸກ. ສະໝຽງນີ້ຕະເວັນເຢັດເນາະ ເດີເນາະ ແມ່ນບໍ່? ສະໝຽງຕະເວັນເຢັດເດີເນາະ. ກີ້ປາຍສະໝຽງຕະເວັນເຢັດຫັ້ນ. ໂອ້ຍ ມຽງລະກະຢັດອັນ ມັງຕະແມັກແຊມຢັດເດີ. ມຽງເລີຍ. ອໍ ໂອ້ ບຣູ ນະ ສະໝຽງອັນເຫຼືອເນາະ. ຄັນວ່າອັນເຫຼືອລະແມ່ນຂີ້ຄ້ານ. ຜູ້ຊາຍຂີ້ຄ້ານເນາະ. ເອີຍ ປ່ວຍນະ ປ່ວຍນະ ປ່ວຍເອີຍ. ເອົາ ກ້ວຍເປາະເດ້ ດຳເດ້. ກ້ວຍເປາະຄືຄອຍໄປ. ຕານສະໄລແລ້ວບໍ່? ຢູ່ເປັນເນາະ ຍັງບໍ່ທັນຖາງ. ເອົາເດີ ກ້ອນຫີນນີ້ແທ້ ຍ່າງນີ້ລະມັດລະວັງ ຈະສາດລົ້ມນະ. ເອົາຖືກະເຕາະສະບູມາພ້ອມ ມາລ້າງໜ້າ ແລ້ວກໍຫາມນ້ຳມື. ຖ້າວ່າຍາມໜາວໆນີ້ ເຂົາເຈົ້າຈະດັງໄຟຟິງຢູ່ນີ້ ນີ້ເຫັນບໍ່? ອ້າຍ ຮະ ຄືຂວດເຫຼືອງໆ ມານີ້ນະ ເປັນຂວດນ້ຳ. ກະຕຸກນ້ຳມັນເຄື່ອງ ກະຕຸກນ້ຳດື່ມ. ເພິ່ນເລີຍຈະມາເປັນສະໃພ້ຊົນເຜົ່າບຣູອະ ຕ້ອງແບບນີ້ນະ. ເຂົາເຈົ້າແຕ່ງມາເຮືອນແພງເທົ່າໃດ ເຂົາກໍແຕ່ງມາແລ້ວ ກໍຕ້ອງໄດ້ເຮັດເວະທຸກສິ່ງທຸກຢ່າງ ພາລະຂອງເຮືອນນະ ຂອງບ້ານ. ນັບແຕ່ຕັກນ້ຳຕຳເຂົ້າ ໂອ້ໂຫ ຫຼາຍສິ່ງຫຼາຍຢ່າງທຸກຄົນ. ຖ້າວ່າເກີດລູກມາແລ້ວກໍເອົາລູກ ເຮີນົມລູກ ແລ້ວກໍປ້ອນເຂົ້າ ສາລະພັດນະ. ຖືວ່າແມ່ຍິງນີ້ມີຄວາມອົດທົນສູງ. ຖ້າວ່າເມື່ອເລີເຂົາໝົດຄວາມອົດທົນ ເຂົາກໍຄືເມືອເຮືອນຫຼັງ ກະເກີດສະພາບແມ່ຮ້າງພໍ່ຮ້າງເກີດຂຶ້ນຢູ່ໃນຊຸມຊົນຄົນບຣູນະ. ໂອ້ ສຽງໄກ່ຫັນບຶນໆ ເອີຍ ນີ້ຂີ້ແກບເຕັມ ນີ້ ຮຸບໄປເຊື່ອຜັກບໍ່ແລ້ວ. ອັນນັ້ນຈະເປັນເລົ້າເຂົ້າເຂົາເດີ ໂຕນີ້ເປັນເລົ້າເຂົ້ານີ້. ຍາມເຊົ້ານີ້ຜູ້ເປັນສາມີ ຜູ້ເປັນຜົວໜຶ້ງເຂົ້າຢູ່ເຮືອນ. ຜູ້ບາງຄົນກະຜູ້ເປັນເມໜຶ້ງເຂົ້າຕັ້ງແຕ່ 4 ໂມງນະ. ໜຶ້ງເຂົ້າສຸກແລ້ວກະລົງມາຕຳເຂົ້າ. ຕຳເຂົ້າແລ້ວນີ້ກະຂັ້ນຕອນຕໍ່ໄປກະຄືໄປອາບນ້ຳນະ. ຫຼັງຈາກເຮົາຕຳເຂົ້າເມື່ອຍນີ້ ໄປອາບນ້ຳຢູ່ຫ້ວຍພຸ້ນລະ ຫ້ວຍທີ່ເຂົາເຈົ້າຕັກນ້ຳນະ. ອັນນີ້ ໂອ້ ໝໍ້ໝູປັ່ນນຳບໍ່? ແລ້ວຄົກໜຶ່ງແລ້ວເນາະ. ໂອ້ ອັນນີ້ ຍາເອີຍ ເພິ່ນນີ້ມີທັນແລ້ວນີ້ ເພິ່ນຫາກະລົງຕຳ. ເອົານະ ຍິງໃຫ້ແນ່. ເອີ ຍິງເຍເອີຍ. ອັນນີ້ນີ້ເຂົາເຈົ້າສານເອງ ແຖວບ້ານ ເຂົາເອີ້ນວ່າຕະວິງ ເຂົາເອີ້ນ ພາສາເຮົາເອີ້ນກະດົງຟັດ ກະດົງຟັດ ກະດົງເຄິ່ງ. ເຂົາເຈົ້າໃສ່ເອງ. ຮະ ໂອ້ ລູກຊາຍແລ້ວເນາະ. ລູກຊາຍ ເດ ເກັບມາແລ້ວນີ້ ຈະນັ້ນກໍເອົາລົງຕຳນີ້ຄືເກົ່າ. ແຕ່ລະເຊົ້າ ເຊົ້າບາງເທື່ອກໍສອງຄົກເຂົາເຈົ້າຕຳນະ. ກະວ່າກິນປະມານມື້ໜຶ່ງຫຼືສອງມື້ນີ້ແຫຼະ. ເຂົ້າເບິດເຂົາເຈົ້າກໍຕຳໃໝ່ ເພື່ອຊິໄດ້ຕຳ ເພື່ອຊິໄດ້ກິນເຂົ້າແຕ່ລະມື້. ມີທຳມະດາພີ່ນ້ອງເອີຍ ເອີ ໄຫຼໄຂ່ຍ້ອຍ. ເຂົ້າເນາະ ແຕ່ວ່າເຂດມີໄຟຟ້າມັນຍັງມີໂຮງສີ ແຕ່ວ່າເຂດແບບນີ້ມັນມີໂຮງສີ ມີແຕ່ຕຳມືຢ່າງດຽວ ຕຳຢ່າງດຽວ. ແຕ່ເບິ່ນກໍມັນຫຳ ກ່ອນໝູ່ຊ່ວຍຢາກ ຊ່ວຍຢາກ ຢາກນຳ. ກ່ອນກະມູນຄືລູກສາວ ລູກໃພ້ນີ້ຄືກະມັນ ໃຫ້ຕຸງບໍ່ ເອີ ອໍ ຕຸງ ຕຸງຄືຫູໜວກ ຫູເພິ່ນໜວກ ນ້ຳສ້າງເພິ່ນເລິກ. ໄອ້ແຊມໃຫ້ເຈົ້າດອກໝໍ້. ຄວາມສ່ຽງ ເຮົາເບິ່ງຄືງ່າຍ. ອັນນີ້ຄົກມັນຊິເລິກເດ້ໜ່ວຍນີ້ ໜ່ວຍນັ້ນນີ້ຄົກຕື້ນ ແຕ່ມີໄດ້ເຮໄດ໋. ສ່ຽງ ຕະເບິ່ນຕະ ຕຳເຂົ້ານີ້ຕັ້ງແຕ່ຮູ້ຄວາມລະ ຈົນຮອດຊຸມື້ນີ້ເນາະ ຕຳແຕ່ນ້ອຍເນາະ. ຕຳແຕ່ນ້ອຍເດ້ ມີວັດທະນາການຮຽນຮູ້ ແຕ່ອາຍຸ 4 ປີ 5 ປີ ເກັ່ງ ເລີ່ມເອົາໄມ້ມາຕຳຂີ້ດິນ. ຄັນປຽບທຽບກັນໃສ່ເຫື່ອໃສ່ແຮງກັບຄົນປັດຈຸບັນເດ້ ທາງບ້ານເຮົາ ໂອ້ ກິດຈະກຳຍາມເຊົ້າຍາມນີ້ ຫຼັງຈາກສຳເລັດເສັດສິ້ນພາລະກິດ ພາລະໜ້າທີ່ຢູ່ໃນເຮືອນແລ້ວກະ ເຂົາເຈົ້າກໍໄປເອົາອັນນີ້ເດ້ ນີ້ເຂົາເອີ້ນວ່າດອກແຄມ ເອົາມາຕາຢາຍໄປຈັ່ງຊີ້ແຫຼະ ນີ້ ເພື່ອຂາຍ ນຳຂາຍໃຫ້ພໍ່ຄ້າຊາວຂາຍທີ່ມາຮັບຊື້ ນີ້ ກະສ້າງລາຍຮັບ. ມາເບິ່ງ ໂຕນີ້ນີ້ຈະເປັນໄດໄຟຟ້າທີ່ເຂົາເຈົ້າໃຊ້ໃນເມື່ອກ່ອນ ນີ້ ຕັນເສັ້ນແລ້ວນຳໄດ໋ນີ້ ນີ້ ນີ້ ຫາເດ້ ຕອນນີ້ມັນຜຸພັງແລ້ວນີ້ ແຕ່ເກົ່າເຂົາໃຊ້ແຫຼະ ເຂົາເອີ້ນວ່າໄດ 2 ໂລ ອັນນີ້ ໄດໂລໜຶ່ງ ອັນນີ້ໄດ 2 ໂລມັນໃຫຍ່ກວ່ານີ້ ໃນເມື່ອກ່ອນເຂົາໃຊ້ໂຕນີ້ແຫຼະ ເອົາໄປເຊີນ້ຳໄຫຼເຮັດອ່າງ ເຫັນເດ້ ອັນນີ້ຈະເປັນອ່າງນ້ຳເຂົາ ອ່າງນ້ຳທີ່ເຂົາເອົາເຮົາເຊີໄດແຫຼະ ກໍເກີດກະແສໄຟຟ້າ ເບິ່ງທີວີໄດ້ສະບາຍໄດ໋. ອັນນີ້ຈະເປັນເລົ້າເຂົ້າ ໂອ້ ຜູ້ຊາຍໄປຕັກນ້ຳໄດ໋ບາດນີ້ ເຮົາກໍເຫັນ ພາຫະນະຂອງເຂົານີ້ລ້ວນແລ້ວແຕ່ເອົາມາແຕ່ຫວຽດທັງໝົດເລີຍ ມາແຕ່ຫວຽດນາມນີ້ ຍີ່ຫໍ້ຮອນດາ. ເຢັດເດີບໍ່? ອໍ ຄັກເນາະ. ປົກກະຕິແລ້ວໄມ່ໄດ້ຄ່ອຍເຫັນເດ້ຜູ້ຊາຍໄປຕັກນ້ຳນີ້ ຮະ? ນ້ຳບໍ່? ນ້ອຍເດ້ ບໍ່ໄດ້ເຫັນງ່າຍໆ. ບັນຍາກາດຍາມເຊົ້າສຸດເດັກບ້ານນີ້ທຸກຄົນ ເປັນບ້ານທີ່ມີບັນຍາກາດໃນຍາມເຊົ້າທີ່ເປັນດັ້ງເດີມ ດັ້ງເດີມ. ຜູ້ ມື້ຄືນນີ້ເຮົານອນຢູ່ເຮືອນຫຼັງນັ້ນ ມື້ຄືນນີ້ ຜູ້ບາງຄົນກໍອາຍກ້ອງ ອັນນີ້ບ່ອນຕຳເຂົ້າເຂົາ ອັນນີ້ຈະເປັນກົກມະໝີ່ນະ ຕົ້ນໄມ້ກິນໝາກຫຼາຍໆ ນີ້ ມະໝີ່ ມະຂາມ ເພາະວ່າໃນເມື່ອກ່ອນມັນເປັນບ້ານດັ້ງເດີມນະ. ໂອ້ ກຳລັງຫຼຸມລົງໄປຕັກນ້ຳທຸກຄົນນີ້ ໄປໄດ໋ ແມ່ຍິງ ຫຼັກໆກໍຄືແມ່ຍິງລະ ລົງໄປຕັກນ້ຳນີ້. ໂອ້ໂຫ ຄັກ ບ້ານນີ້ ວິຖີຊີວິດຍັງເປັນດັ້ງເດີມ ແບບບູຮານເລີຍນະ. ອັນນີ້ ໂອ້ ໄປອາບນ້ຳເລີຍເດ້ນີ້ ຊັກເຄື່ອງ ຜູ້ບາງຄົນກໍຕົບຊີ້ນ ຕົບເຄື່ອງໃຫ້ລູກໃຫ້ເຕົ້າ. ໄປ ນີ້ຄືບັນຍາກາດຍາມເຊົ້າ. ໂອ້ ສະຕຳເຂົ້າຍັງໃໝ່ໆຢູ່ເນາະ ໜຶ້ງຕຳໃໝ່ເລີຍຕີກລອ ໂອ້ ຫຼານນ້ອຍເພິ່ນຕຳແຮງເລີຍ ຕຳເກັ່ງແລ້ວ ຕຳເຂົ້າແລ້ວ ຕຳເຮະເອີຍ ແມ່ນບໍ່ ຊຽນແມ່ນບໍ່ ເປັນ ເຮົາໄປຕຳນີ້ຕຳກັນກະທຶກແລ້ວນີ້ ຕຳເຮຍ. ໂອ້ຍ ລູກສາວຊອຍແມ່ຍາມເຊົ້າ. ແບບນີ້ແຫຼະ ທຸນແຮງແດ່ ທຸນແຮງແມ່ແດ່ ກໍແບບນີ້. ໄດ້ຊອຍເວະແຕ່ຍາມຢູ່ນຳແມ່ຊີ້ລະ ໃຫຍ່ມາເປັນສາວລະເມືອເຮືອນຜົວໝົດເລີຍ. ເຮົາເຮັດວຽກ ເຮັດວຽກຕັ້ງແຕ່ນ້ອຍໆ ຈົນເຖົ້າຈົນເຮັດບໍ່ໄດ້ເດ້ ຕຳເຂົ້ານີ້ນະ. ເດ້ ກິດຈະກຳຍາມເຊົ້າເຮົາຈະເຫັນເຂົາເຈົ້າຕຳເຂົ້າຫຼາຍໆ ຫຼັງຄາເຮືອນ ພຸ້ນສະນະກອງກັນເອເລຢູ່ ສີ່ອັນ ຫ້າອັນ ສະນີ້ ພາສາບຣູເຂົາເອີ້ນຈີນີ້ ບາງອັນກໍເຮັດໃໝ່. ອັນກ້ຽງໆ ເປັນໆ ອັນນີ້ນະ ບໍ່ໄດ້ທາບ ບໍ່ໄດ້ອີ່ຫຍັງ ມັນໄດ້ ມັນຖູກັບເຂົ້າ ມັນໝົດ. ຜູ້ນ້ອຍນີ້ກໍສະນ້ອຍ ກັດໆ ຕີກັດໆ. ເອົາ ເຫັນຫ້ອງໃດແລ້ວນີ້? ຮະ? ຫ້ອງໂຕແມ່ຮອກ ຮອກແຕ່ນະ ອັນຕະເບິ່ນຮອກ. ແມ່ ເອລະມອນ ເອລະມອນ. ໂອ້ ເອົາຫຼານບໍ່ໄດ້ຮຽນເລີຍ. ເອົາ ອັນນີ້ຄືເຫດຜົນໜຶ່ງທີ່ບັນດາລູກໆຫຼານໆຢູ່ເຂດນອກນີ້ ມີໄດ້ຮັບການສຶກສາຢ່າງທົ່ວເຖິງນີ້ ຄືເຂົາມີພາລະເອົາຫຼານ ຜູ້ບາງຄົນເອົານ້ອງຈັ່ງຊີ້ນະ ກໍເລີຍມີໄດ້ເຂົ້າໂຮງຮຽນເບິດ ປະລະການສຶກສາ. ນີ້ຄືຮູບພາບບັນຍາກາດໃນຍາມເຊົ້າໆ ເຮົາເຫັນໃນມື້ນີ້ ເວລາ 6 ໂມງເຊົ້າໆນະ ບັນດາແມ່ຍິງນີ້ລົງໄປໂຮຍ ກໍຄືໜ້າທີ່ຂອງເຂົານະ ເປັນແມ່ຍິງນີ້ກໍຕ້ອງໄດ້ເຮັດວຽກເຮືອນນີ້ຫຼາຍໆກວ່າຜູ້ຊາຍເດ້ນະ ນັບແຕ່ການເອົາລູກທຸກຄົນ. ໂອ້ ເຮົາມາເຫັນແລ້ວກໍໜ້າເຫັນໃຈ ບັນດາເອື້ອຍນ້ອງຍິງເຮົານະ. ມັນຄືວັດທະນະທຳຂອງເຂົານີ້ ຕັ້ງແຕ່ສະໄໝປູ່ຍ່າຕາຍາຍມາແລ້ວນະ ເຂົາເຄີຍເຮັດແບບນີ້ນະ ມັນຄືກົດຂອງເຂົາ ຜູ້ຊາຍສ້າງກົດໄວ້ ກໍເລີຍແມ່ຍິງກໍເລີຍໄດ້ຮັບພາລະໜ້າທີ່ຫຼາຍກວ່າຜູ້ຊາຍນະ ໄດ້ເຮັດວຽກນັບແຕ່ຕັກນ້ຳຕຳເຂົ້າ ພໍ່ແມ່ພີ່ນ້ອງນະ ລ້ຽງໝູລ້ຽງເປັດລ້ຽງໄກ່ ເກືອໝູເກືອເປັດໄກ່ ຜູ້ຊາຍນີ້ພໍພຽງແຕ່ຊ່ອຍວຽກເອົາລູກເຮີນະ ໃນຍາມເຂົາລົງມາຕຳເຂົ້າ ບາງຄົນກໍເອົາໜຶ້ງເຂົ້າຖ້າ ບາງຄົນກໍນະ ເອົາລູກ ບາງຄົນກໍບໍ່ໄດ້ເອົາເລີຍນະ ເຂົາເຈົ້າເອົາເອງ. ອັນນີ້ມັນກໍຄືມັນເປັນວັດທະນະທຳຂອງເຂົານະ. ສິ່ງທີ່ເຮົາເຫັນມີຫຼາຍສິ່ງຫຼາຍຢ່າງ ມາບ້ານນີ້ແປກຫູແປກຕານະ ເຮົາໄດ້ເຫັນວິຖີຊີວິດແບບເດີມໆເລີຍ ຕັ້ງແຕ່ສະໄໝປູ່ຍ່າຕາຍາຍມາ ມີໄຟຟ້າໃຊ້ ມີສັນຍານອິນເຕີເນັດຢູ່ນີ້ ມີບ່ອນໂທລະສັບ. ຖ້າວ່າເຂົາໃຊ້ໂທລະສັບນີ້ ຈະເປັນລະບົບໂທທຳມະດາ ມີອິນເຕີເນັດນະ ເຂົາເຈົ້າຈະຍ່າງໄປຫາ ມີຈຸດໃດຈຸດໜຶ່ງຂອງໝູ່ບ້ານນີ້ ຈະມີຢູ່ຈຸດໜຶ່ງນະ ທີ່ຈະຕິດຕໍ່ສື່ສານທາງດ້ານເບີໂທນະ ເບີໂທທຳມະດາແຫຼະຄັບ ແຕ່ເປັນສັນຍານອິນເຕີເນັດນະ ແຕ່ເປັນສັນຍານເບີໂທຂອງລາວແດ່ເລັກນ້ອຍບາງບ່ອນ ແລ້ວກະຫຼາຍກວ່າໝູ່ແມ່ນຍ່າງຂຶ້ນພູເພື່ອໄປໂທນະ ຈະເປັນສັນຍານວຽດເທວຂອງຫວຽດນາມໄດ໋. ມາຮອດພີ້ແຫຼະ ເຂົາເຈົ້າໃຊ້ວຽດເທວ ເພາະວ່າບ້ານລະປຳ ບ້ານໂຕຕໍ່ໄປ ບ້ານລະປຳ ບ້ານປະຍຸຍ ມີສັນຍານຫວຽດນາມໄດ໋. ມັນມາຮອດພີ້ແຫຼະ ເພາະວ່າມັນເປັນເຂດຕິດຈອດກັບຊາຍແດນ ສັນຍານລາວເຮົານີ້ແລ້ວ ມີຜູ້ລະຫຼັກມັນເຄືອຂ່າຍຕັ້ງຢູ່ຈຸດສູງນະ ເປັນບ້ານທີ່ຕັດຂາດຈາກໂລກພາຍນອກ ພໍ່ແມ່ພີ່ນ້ອງເອີຍນະ. ເຂົາເຈົ້າກໍໃຊ້ຊີວິດແບບນີ້ແຫຼະ ຕັ້ງແຕ່ເລີ່ມມາແລ້ວຢູ່ແບບນີ້ນະ. ສິ່ງທີ່ຂ້ອຍເຫັນໃນອັນແປກຫູແປກຕາ ມັນກໍຄືອາຄານສະຖານທີ່ທີ່ເຂົາເຈົ້າມີເຮືອນແປ້ນຫຼາຍຫຼັງແລ້ວນະ ເພາະວ່າເປັນບ້ານທີ່ມີປ່າໄມ້ອຸດົມສົມບູນ ກໍຊາວບ້ານກໍທ່ຽວໄປເອົາໄມ້ມາປຸກສ້າງເຮືອນຫໍນະ ກໍເປັນທີ່ຖາວອນແລ້ວນະ. ແຕ່ວ່າເຮືອນປະຖົມປະຖານ ເຮືອນມຸງຫຍ້ານີ້ກໍມີຄ່ອຍມີແລ້ວ ສ່ວນຫຼາຍກໍມຸງສັງກະສີນະ. ເປັນບ້ານທີ່ມີອູ່ເຂົ້າທຸກຄົນ ເຂົາເຈົ້າເຮັດໄຮ່ນີ້ ໂອ້ໂຫ ເຂົ້ານີ້ຕ່ຳສຸດນີ້ປະມານ 50 ກະສອບນະ ຂຶ້ນໄປ 500 ປາຍໄດ໋. ເປັນຊົນເຜົ່າທີ່ດຸໝັ່ນນະ ເຂົາເຈົ້າຖາງໄຮ່ຖາງໄກ ແຕ່ວ່າໄດ້ເຂົ້າຫຼາຍ ດິນດີທຸກຄົນ. ບັນຍາກາດຍາມເຊົ້າມື້ນີ້ຂໍຈົບຄລິບຢູ່ນີ້ກ່ອນ ເພາະວ່າວິດີໂອມັນຍາວ ໄປຕໍ່ທີ່ EP 2 ເດີ ພໍ່ແມ່ພີ່ນ້ອງເດີ. EP ຕໍ່ໄປກໍພວກເຮົາກໍໜ້າຈະຍັງຢູ່ບ້ານນີ້ຄືເກົ່າ.